ສະບາຍດີພີ່ນ້ອງທຸກໆຄົນ, ມື້ນີ້ມາພໍ້ກັນແລ້ວເນາະ ກັບບ່າວຮຽ ໄຊສະຫວັນເນາະ. ມື້ນີ້ຊິພາພີ່ມານ້ອງມາກິນສົ້ມໝາກເດື່ອເນາະພີ່ນ້ອງເນາະ. ສົ້ມໝາກເດື່ອ ມື້ນີ້ເປັນຜ່າອອກມາແລ້ວເນາະພີ່ນ້ອງເນາະ, ຜ່າອອກມາແລ້ວ ລ້າງນ້ຳແລ້ວ. ຄັນບໍ່ລ້າງມັນຈະເປັນຢາງ ຢາງມັນນິດໜ້ອຍ ບໍ່ທັນໄດ້ຜ່າເດ້ພີ່ນ້ອງ, ບໍ່ທັນໄດ້ປອກເປືອກພີ່ນ້ອງ. ກັບແຈ່ວນີ້ເນາະ, ມື້ນີ້ເຮັດແຈ່ວປາແດກມາເນາະພີ່ນ້ອງ. ໂອ້ຍ ມື້ນີ້ຢູ່ໄຮ່ຢູ່ສວນຄືເກົ່າເນາະ, ມື້ນີ້ເອົາຜູ້ດຽວ. ໃຜທີ່ເຂົ້າມາເບິ່ງແລ້ວກໍຝາກກົດໄລກົດຕິດຕາມແດ່ເດີ, ກົດໄລກົດແຊກົດຕິດຕາມແດ່. ນີ້ພີ່ນ້ອງ ເອົາແບບບໍ່ຫຍັງຫຼາຍນີ້ພີ່ນ້ອງ, ແບບສົດໆເລີຍພີ່ນ້ອງ. ກອບພີ່ນ້ອງ. ແຈ່ວພີ່ນ້ອງ ແຈ່ວປາແດກ. ກອບ. ໄປເດີພີ່ນ້ອງເດີ ກິນຜູ້ດຽວມື້ນີ້ພີ່ນ້ອງ, ຢູ່ໄຮ່ຢູ່ສວນຄືເກົ່າ. ປູກກົກໝາກຫຸ່ງພີ່ນ້ອງ. ເນາະ. ຊິເບິດບໍ່ ກິນຜູ້ດຽວນີ້. ເປັນໃດມັນພີ່ນ້ອງ ແຊບ ເຜັດຫຼາຍ. ມາ ມາກິນນຳກັນນີ້ ເຂັ້ມຂຸ້ນແຈ່ວນະ. ມາເດີ ມາເດີ ຍັງຫຼາຍ ຍັງຫຼາຍນີ້. ເນາະ ເລີ່ມເຜັດຂຶ້ນມາແລ້ວພີ່ນ້ອງ. ໝາກເດື່ອພີ່ນ້ອງ ໝາກເດື່ອ ໝາກເດື່ອນ້ຳພີ່ນ້ອງ. ຄັນເຮົາບໍ່ປອກເປືອກກໍມັນເປັນຢາງນະພີ່ນ້ອງ. ແຊບຈົນແມງວັນຕອມພີ່ນ້ອງ. ກະວ່າຊິກິນໃຫ້ເບິດເດ້ພີ່ນ້ອງ ແຕ່ວ່າບໍ່ຮູ້ແລ້ວ ອີ່ມແລ້ວເນາະ. ນີ້ ກອບ. ຫອມທ້ອງ. ໂອ້ ຕໍ່ພີ່ນ້ອງ ບໍ່ເບິດບໍ່ເຊົາພີ່ນ້ອງ ເສຍດາຍແຈ່ວພີ່ນ້ອງ. ໃຜທີ່ເຂົ້າມາເບິ່ງແລ້ວເນາະ ກໍຝາກກົດໄລ ກົດແຊ ກົດຕິດຕາມແດ່ ຈະໄດ້ມີກຳລັງໃຈເຮັດຫຼາຍໆຄລິບຕໍ່ໄປເນາະ. ມື້ນີ້ມັນຫຼາຍພີ່ນ້ອງ ບໍ່ເບິດຜູ້ດຽວພີ່ນ້ອງ. ເອົາຈັກບາດ ຄຳສຸດທ້າຍພີ່ນ້ອງ ສົດເອົາເລີຍເນາະ. ເບິດຖ້ວຍແລ້ວບໍ່ພີ່ນ້ອງ? ບໍ່ຕາຍບໍ່ບັດນີ້?